ເອົາ ສະບາຍດີ FC ຂອງຊ່າງໄຊໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດຄືເກົ່າຄືເດີມເນາະ. ດັ່ງທີ່ຮູ້ກັນແລ້ວນຳພີ່ນ້ອງ ໃນຄ່ຳຄືນຂອງວັນທີ 12 ທີ່ຜ່ານມານັ້ນເນາະ ຫຼາຍພື້ນທີ່ກໍໄດ້ເກີດມີປາກົດການຝົນຕົກໃນລະດັບປານກາງຫາໜັກເນາະ. ຫຼາຍພື້ນທີ່ຫັ້ນແຫຼະພີ່ນ້ອງເນາະ ບໍ່ວ່າຈະເປັນພາກເໜືອ ພາກກາງ ແລະກະພາກໃຕ້ເນາະ ຕົກກັນຢ່າງທຸກທົ່ວໜ້າເນາະພີ່ນ້ອງເນາະ. ແຕ່ບາງພື້ນທີ່ກໍມີປາກົດການນ້ຳຖ້ວມໃນໄລຍະສັ້ນໆເນາະ. ຈັ່ງໃດກໍເປັນກຳລັງໃຈໃຫ້ໝົດສູ່ຜູ້ສູ່ຄົນເດີ ສູ້ໆນຳກັນເນາະພີ່ນ້ອງເນາະ. ເອົາ ເຮົາຈະມາເລີ່ມກັນທີ່ວັນທີ 14 ເນາະພີ່ນ້ອງເນາະ ວັນທີ 14 ເດືອນ 4 ປີ 2025 ເນາະພີ່ນ້ອງ. ຈາກໂມເດລສະພາບອາກາດຈະເຫັນໄດ້ວ່າຈະມີກຸ່ມຝົນເລັກໆນ້ອຍໆເນາະ ທີ່ຈະມາຕົກຢູ່ໃນປະເທດລາວຂອງພວກເຮົາເນາະ. ໃນຊ່ວງຕອນບ່າຍເນາະ ຈະມີຝົນຕົກຢູ່ທາງພາກເໜືອ ແລ້ວກະພາກໃຕ້ເນາະພີ່ນ້ອງເນາະ ເຊິ່ງນັບຕັ້ງແຕ່ຫຼວງພະບາງຂຶ້ນໄປຮອດຫຼວງນ້ຳທາເນາະ ແຕ່ພາກໃຕ້ກໍແຖວອັດຕະປືເນາະພີ່ນ້ອງ. ສ່ວນວ່າວັນທີ 15 ເນາະ ວັນທີ 15 ໃນຊ່ວງເຊົ້າເນາະ ຈາກໂມເດລສະພາບອາກາດຈະເຫັນໄດ້ວ່າມີກຸ່ມຝົນຢູ່ທາງພາກເໜືອເນາະພີ່ນ້ອງເນາະ ແຖວໆ ຜົ້ງສາລີ ແລ້ວກໍຫຼວງນ້ຳທາເນາະພີ່ນ້ອງ. ສ່ວນວ່າພາກໃຕ້ກໍຈະມີເລັກໆນ້ອຍໆເນາະພີ່ນ້ອງເນາະ. ສ່ວນວ່າກາງຄືນນີ້ ກາງຄືນນີ້ກໍຈະມີຝົນຕົກນັບຕັ້ງແຕ່ນະຄອນຫຼວງຂຶ້ນໄປທາງຫາພາກເໜືອພຸ້ນແຫຼະເນາະພີ່ນ້ອງ ແລ້ວກໍພາກໃຕ້ເລັກໆນ້ອຍໆ. ຊາວບ້ານໜອງບົວທ່າ ຂໍເຊີນຊວນພີ່ນ້ອງມາຮ່ວມທ່ຽວງານເທດສະການບຸນປີໃໝ່ລາວ ທີ່ທາງບ້ານໜອງບົວທ່າ ຄຸ້ມທ່າກົກພະນັງ ເມືອງສາຄອນ ແຂວງສະຫວັນນະເຂດຂອງເຮົາ ໄດ້ຈັດຂຶ້ນຢ່າງໃຫຍ່ໂຕມະໂຫລານ. ໃນງານຈະມີການວາງສະແດງສິນຄ້າ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ແລະ ກິດຈະກຳເຄື່ອງຫຼິ້ນຂອງເດັກນ້ອຍຫຼາກຫຼາຍລາຍການ ບໍ່ວ່າຈະເປັນສະໄລເດີ ລົດຊິງ ແລະກະນອກນັ້ນຍັງມີການປະກວດການຮ້ອງເພງ ການຟ້ອນຂອງນ້ອງນ້ອຍແຕ່ລະໂຮງຮຽນໃນຂອບເຂດກຸ່ມບ້ານທີ 4 ກົກພະນັງຂອງພວກເຮົາ ແລະ ພິເສດໃນງານຈະມີການສະແດງຄອນເສີດສົດ ເຊິ່ງມີນັກຮ້ອງທີ່ມີຊື່ສຽງໂດ່ງດັງຂອງປະເທດລາວຂອງພວກເຮົາ ບໍ່ວ່າຈະເປັນ ຍົກ ພິກຸນທອງ ວຽງອະນຸໄຊ ດວງດາວນ້ອຍ ແລະ ກະແຕນ້ອຍ ສາຍໜອງບົກ ເຊິ່ງງານຈະເລີ່ມຕັ້ງແຕ່ວັນທີ 14 ຫາວັນທີ 16 ເດືອນ 4 ປີ 2025. ນອກນັ້ນກໍຍັງມີການສະແດງດີເຈໜຸ່ມຫຼໍ່ ທີ່ເປັນແຂກຮັບເຊີນມາຮ່ວມໃນງານຂອງພວກເຮົາ ແລະ ພິເສດສຸດໆ ທຸກທ່ານຈະໄດ້ພົບກັບຊ່າງໄຊພະຍາກອນອາກາດ. ສະນັ້ນ ສຳລັບທ່ານໃດທີ່ຍັງບໍ່ທັນມີບ່ອນຫຼິ້ນບ່ອນທ່ຽວ ພວກເຮົາຍິນດີຕ້ອນຮັບນັກທ່ອງທ່ຽວທຸກທ່ານມາຮ່ວມມ່ວນຮ່ວມຊື່ນນຳກັນ ມາມ່ວນມາຍາວນຳກັນເດີພີ່ນ້ອງ. ເອົາ ບັດນີ້ເຮົາມາຕໍ່ກັນທີ່ວັນທີ 16 ເນາະພີ່ນ້ອງ ຈະມາເບິ່ງໃນຊ່ວງຂອງຕອນເຊົ້າກ່ອນເນາະພີ່ນ້ອງ ຕອນເຊົ້າ. ສຳລັບໂມເດລສະພາບອາກາດໃນຕອນເຊົ້າຂອງວັນທີ 16 ແມ່ນອາກາດຍັງບໍ່ທັນຄ່ອຍຈະມີຝົນນະພີ່ນ້ອງ ອຸນຫະພູມສູງ 30 ກວ່າອົງສານະພີ່ນ້ອງ. ສ່ວນວ່າຕອນບ່າຍໆກໍຈະເລີ່ມມີຝົນມາຕົກເນາະ ໃນແຖວໆພາກກາງ ພາກໃຕ້ເນາະ ແລ້ວກະພາກເໜືອເລັກໆນ້ອຍໆນະພີ່ນ້ອງເນາະ. ອາດຈະມີຝົນຕົກໄດ້ເນາະ ຝົນຕົກໃນລະດັບກາງເນາະພີ່ນ້ອງ. ສ່ວນວັນທີ 17 ເຮົາຈະມາເບິ່ງໃນຊ່ວງຂອງຕອນເຊົ້າເນາະ ຕອນເຊົ້າຈະເຫັນໄດ້ວ່າມີກຸ່ມຝົນຢູ່ທາງພາກໃຕ້ແຖວໆອັດຕະປືເນາະພີ່ນ້ອງ ແລ້ວກະເຊກອງເນາະພີ່ນ້ອງ. ສ່ວນວ່າຕອນບ່າຍມາ ກໍຈະມີຝົນແຖວໆນະຄອນຫຼວງວຽງຈັນ ແລ້ວກະວຽງຈັນ ແລ້ວກະເຂດພິເສດແຖວໆນີ້ເນາະພີ່ນ້ອງ ອາດຈະມີຝົນຕົກໃນລະດັບປານກາງໄດ້ເນາະພີ່ນ້ອງ. ຕິດຕາມໄປນຳກັນເນາະພີ່ນ້ອງ ລາຍລະອຽດຈາກໂມເດລທີ່ເພິ່ນໃຫ້ມານີ້ແຫຼະ ຊ່າງໄຊກໍຈະມາວິເຄາະເບິ່ງເນາະ ວ່າເຂດໃດແດ່ມີຝົນ ເຂດໃດແດ່ບໍ່ມີຝົນ. ວັນທີ 18 ເນາະພີ່ນ້ອງ 18 ໃນຊ່ວງເຊົ້າແມ່ນຈະບໍ່ທັນມີຝົນມາຕົກເທື່ອເນາະ. ສ່ວນວ່າໃນຕອນບ່າຍຫາຄ່ຳ ກໍຈະມີກຸ່ມຝົນທີ່ຕົກໃນແຖວໆພາກກາງຕອນເໜືອເນາະ ແລ້ວກໍພາກໃຕ້ເລັກໆນ້ອຍໆເນາະພີ່ນ້ອງ. ສ່ວນວ່າແຖວໆບໍລິຄຳໄຊລົງມາຫາສະຫວັນນະເຂດ ກໍຈະບໍ່ຄ່ອຍມີຝົນເນາະພີ່ນ້ອງ. ສ່ວນວັນທີ 19 ນີ້ບໍ່ມີຝົນເນາະພີ່ນ້ອງ ມີພຽງແຕ່ທ້ອງຟ້າມືດຄຶ້ມເລັກໆນ້ອຍໆ ບໍ່ມີຝົນເນາະ 19 ພີ່ນ້ອງ 19 ນີ້ບໍ່ມີຝົນ. ສ່ວນວ່າວັນທີ 20 ເນາະພີ່ນ້ອງ ມາເບິ່ງມາຕໍ່ກັນທີ່ວັນທີ 20. ວັນທີ 20 ຈາກໂມເດວສະພາບອາກາດກໍຍັງບໍ່ເຫັນກຸ່ມຝົນນະພີ່ນ້ອງ ຈະບໍ່ຄ່ອຍມີຝົນ ສ່ວນວ່າອຸນຫະພູມກໍສູງເນາະພີ່ນ້ອງ 34 35 ອົງສາເນາະພີ່ນ້ອງ. ນັ້ນກໍແມ່ນລາຍລະອຽດຂອງສະພາບອາກາດຕັ້ງແຕ່ວັນທີ 14 ຫາວັນທີ 20 ເດືອນ 4 ປີ 2025 ນະພີ່ນ້ອງ. ເອົາ ສຳລັບທ່ານໃດທີ່ເຂົ້າມາຊົມຄລິບ ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ກັບຊ່າງໄຊ ໄດ້ມີກະຈິດກະໃຈໄດ້ເຮັດຄລິບຕໍ່ໆໄປ ເພື່ອມາໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມຮັບຟັງນຳກັນນະພີ່ນ້ອງ. ສຳລັບທ້າຍສຸດນີ້ກໍຂໍຂອບອົກຂອບໃຈສຳລັບຜູ້ທີ່ເຂົ້າມາເບິ່ງເນາະ ແລ້ວກະອວຍພອນໄຊໃຫ້ແກ່ທຸກທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ຕະຫຼອດປີໃໝ່ນີ້ກໍຂໍໃຫ້ແຕ່ມີຄວາມສຸກຄວາມຈະເລີນເນາະພີ່ນ້ອງ. ຂໍຂອບໃຈ.